ສະບາຍດີທຸກຄົນ, ຄລິບນີ້ມາເປີດຄລິບຢູ່ແຄມຂອງ, ຂີ່ລົດຖີບອອກກຳລັງກາຍມາເນາະ, ມາເປີດຄລິບແລ້ວເຮົາຊິລົງໄປພຸ້ນແລ້ວມື້ນີ້, ລົງໄປເບິ່ງແຄມນ້ຳພຸ້ນວ່າຈະເປັນຈັ່ງໃດຫັ້ນນະ, ແລ້ວກໍຈຶ່ງມາເລາະເບິ່ງເຂດຕະຫຼາດກາງຄືນທີ່ເຂົາເຈົ້າຂາຍເຄື່ອງຫັ້ນ. ປັ່ນລົດຖີບອີກຕາມເຄີຍເນາະ. ໂອ້ ທາງໜ້ານີ້ຂີ້ເຫຍື້ອຫັ້ນຫຼາຍແທ້ທຸກຄົນ. ນີ້ໄດ້ບໍ່? ບັນຫາຂີ້ເຫຍື້ອນີ້ຄືເຮົາເວົ້າເນາະ, ໂອ້ ຖິ້ມຊະຖິ້ມຊາຍແບບນັ້ນບໍ່ໄດ້ ອັນຕະລາຍ. ໄປ ນີ້ ອັນນີ້ນະທຸກຄົນ ຂີ້ເຫຍື້ອນະ ຊ້າຢ່າງນີ້. ບັນຫາຂີ້ເຫຍື້ອນີ້ຍັງໄດ້ແກ້ໄດ້ປັບປຸງຫຼາຍຢູ່ເນາະ. ມີນັກທ່ອງທ່ຽວເພິ່ນມາເລາະມາເບິ່ງ ໂອ້ ບໍ່ງາມຫູງາມຕາ ໄດ້ຂີ້ເຫຍື້ອຫຼາຍປານນີ້. ໄປ ລົງໄປລຸ່ມພຸ້ນ. ແລ້ວຕອນຄ່ຳໆ ແລ້ວຈຶ່ງມາເລາະເຂດອັນນັ້ນນີ້ ເລາະເຂດເຂົາເຈົ້າຂາຍເຄື່ອງຫັ້ນ. ຕອນນັ້ນມີອັນ ແບບ ເອີ້ນຫຍັງບໍ່ ໜ່ວຍງານແບບນັ້ນ ເຂົາເຈົ້າອາສາສະໝັກນະ ເຂົາເຈົ້າມາເກັບຕະຫຼອດດອກຍາມນັ້ນ, ແຕ່ວ່າຍາມນີ້ບໍ່ເຫັນ. ມີນັກທ່ອງທ່ຽວເຂົາເຈົ້າມາ ເຂົາກໍຖ່າຍຮູບຖ່າຍຫຍັງເດ້. ບັນຫາຂີ້ເຫຍື້ອນີ້ ໂອ້ ໄດ້ເອົາໃຈໃສ່ແທ້ໆທຸກຄົນ, ຜູ້ຖິ້ມກໍຄືກັນເນາະ ຜູ້ອະນາໄມກໍຄືກັນ, ເປັນຫູເປັນຕານຳດຽວເດ້ທຸກຄົນ. ອັນນີ້ນະ ອັນຕະລາຍເດ້ ຂາວຈາດເລີຍຂີ້ເຫຍື້ອ. ໂອ້ ລົດທົວມາຫຼາຍເວີຍ ເບິ່ງຫັ້ນ ແຂກທົວນະ. ແຂກທົວມາຫຼາຍເນາະ, ລົດທົວເຂົາເຈົ້າຈອດຢູ່ລຸ່ມມັນຫຼາຍ. ເຮົາລົງໄປລຸ່ມມັນລົງໄປໄດ້ຢູ່. ໂອ້ ໄດ້ຢູ່ນະເຂົາເຈົ້າ. ທົວນີ້ສ່ວນຫຼາຍຈະເປັນທົວຈີນ. ເອົາລົດຖີບລົງໄປເລີຍເນາະ, ແຕ່ວ່າເຊົ້າແທ້ເບກບໍ່ຢາກລອຍປານໃດເວີຍ. ຕຶງເຮົາປິ່ນມາທາງນີ້ເບິ່ງຂີ້ເຫຍື້ອຢູ່ທາງນັ້ນ ຂາວຈານເລີຍເນາະ. ອັນຕະລາຍ. ໂອ້ ລົດຈັກເຂົາເຈົ້າມາຝາກນີ້ບັກຫຼາຍໆ. ໄປ ຍ່າງໄປລຸ່ມພຸ້ນ. ເຮົາລົງໄປສຸດແລ້ວ ມັນເປື້ອນ ແລ້ວກໍມື່ນເນາະ, ແຕ່ວ່າຕອນນີ້ໜ້າຈະເປັນຈັ່ງໃດ ລອງໄປເບິ່ງ. ໃຄເພິ່ນແປງບ່ອນຊ່ວງເຮືອນີ້ ເຮົາຍັງບໍ່ໄດ້ລົງໄປເດີ້. ຈັກໜ່ອຍເຮົາຊິໄປເລາະ ຍ່າງເລາະເຂດຕະຫຼາດກາງຄືນຮະ. ນີ້ບ່ອນຝາກລົດໃຫຍ່ລົງມາຈອດລຸ່ມ. ດົນໆກໍລົງມາເລື້ອຍໆເນາະ, ລົງມາອັບເດດເບິ່ງ ເບິ່ງວ່າເຮົາຊິຂ້າມໄປໄດ້ບໍ່. ເພິ່ນຈົກນະ ມັນມ່ວນມີນ້ຳ ບໍ່ແມ່ນມີນ້ຳມື້ນີ້ບໍ່? ໂອ້ ໜ້າຈະບໍ່ມີເນາະ. ປີຕໍ່ມານີ້ມາເບິ່ງຊ່ວງເຮືອຄັກແລ້ວ ເພິ່ນຈົກຄັກແລ້ວ. ເພິ່ນຈົກແຕ່ພຸ້ນມາ ພຸ້ນເນາະ ຕັ້ງແຕ່ພຸ້ນ ບ່ອນຊ່ວງມາ ເຢິບໆໆມານີ້. ເສັ້ນໄຊຢູ່ທາງນີ້ ເສັ້ນໄຊເລິກເນາະ ເພິ່ນຈົກນີ້. ໂອ້ ຖ້ວມຫົວເລີຍເດ້ນີ້. ດຽວຍ່າງລົງໄປເບິ່ງ. ໂອ້ ສ່ຳຊິຊ່ວງເຮືອປີນີ້ທຸກຄົນ. ມາດຕະຖານລະ ບົດຊ່ວງເຮືອປີ 2025. ເພິ່ນຈົກເລິກເນາະ. ແຕ່ຝົນຕົກມາມັນກໍຈະ ດິນນັ້ນຈະຖົມເຂົ້າອີກໜ້ອຍໜຶ່ງ ແຕ່ມັນກໍບໍ່ຫຼາຍດອກ. ຄັນຕໍ່ແຮງແລ້ວກໍສ່ຳຊິຊ່ວງ. ແຕ່ລະປີນ້ຳຢູ່ອັນນັ້ນໜ້ອຍດຽວໜຶ່ງ ທຳມະຊາດຊ້ຳ. ປີນີ້ເພິ່ນຈົກໄວ້ແບບນີ້ລະ ໂອ້ ຕໍ່ແຮງວ່າ ຖ້ວມຫົວເລີຍ. ເຮົາລົງມານີ້ ເຫັນບໍ່? ເລິກເດ້ ຢ່າວ່າບໍ່ເລິກເດ້ ລົງມາພີ້ກວ້າງແບບນີ້ເລີຍ. ສ່ຳຊິຊ່ວງເຮືອ. ຄັກກ່ອນປີຜ່ານມາລະ. ເບິ່ງຕາຝັ່ງ ໂບດຊ່ວງເຮືອທ່າວັດຈັນ ປັບປຸງໃໝ່ເນາະ. ໄປ ເຮົາເຂົ້າໄປເບິ່ງແຄມນ້ຳພຸ້ນ. ເຂົ້າໄປເບິ່ງນ້ຳຂອງພຸ້ນນະ. ໂອ້ ປີຕໍ່ມານີ້ຄົນໜ້າຈະຂ້າມມາທາງນີ້ໄດ້ທຸກຄົນ ຂ້າມມາຊົມເຮືອຢູ່ທາງນີ້ກໍໄດ້ນະ. ນີ້ເພິ່ນເຮັດເປັນເດີ່ນຢູ່ນີ້ອີກນີ້ ເປັນເດີ່ນເນາະ. ຄັກໆໆ ປີຊິມານີ້. ໃຫຍ່ກວ້າງລະ. ທາງນີ້ນີ້ເປັນປ່າຕະກົບໝົດເລີຍ ທາງໃນ. ແຕ່ກ່ອນມີແຕ່ຂີ້ຊາຍ ມີແຕ່ຫຍ້າ. ຍາມນີ້ເປັນປ່າ ຕົວນີ້ເຂົາເຈົ້າເຮັດສວນເດ້ ເຮັດສວນແລ້ວມັນມີຕົ້ນຕະກົບນີ້ຂຶ້ນມາໃໝ່. ຈຸບໆໆໆ. ນີ້ຕະກົບບໍ່ເປັນໝາກເນາະ ແຕ່ວ່າໂຄດງາມເລີຍທຸກຄົນ. ກໍຕະກົບນີ້ຂຽວງາມອຸ້ມທຸ່ມເລີຍ. ໂອ້ຍ ຄືບໍ່ເຫັນຄົນມາຫຼາຍ ບໍ່ເຫັນຄົນລົງມາ ເປັນປ່າເລີຍເດ້ທຸກຄົນ ເຫັນບໍ່ນີ້? ເຮົາຢູ່ເທິງພຸ້ນແນມມານີ້ບໍ່ເປັນຫຍັງ ແຕ່ວ່າເຂົ້າມາພີ້ລະເປັນປ່າຖ້ວມ ປ່າຕະກົບ ປ່າຕົ້ນຕະກົບ. ຫາດຊາຍດອນຈັນລ່າສຸດເປັນປະມານນີ້ແຫຼະ ພຽງເສົາໄຟຕົວນັ້ນພຸ້ນເດ້. ບໍ່ມີລົດມາຕິບໍ? ປ້າ ງຽບຈັງເລີຍ ງຽບສະໜິດ. ໂອ້ ສູງຂຶ້ນໃຫຍ່ກວ່າເກົ່າເດ້ ຕົ້ນຫຍ້າຕົ້ນໄມ້ນີ້. ເຮົາມາມື້ນັ້ນຍັງບໍ່ເປັນແບບນີ້. ມັນມື່ນ. ມື່ນໄດ້ດີນະເນຍ ເປັນດິນດາ. ມີສຽງຄົນຢູ່ບໍ່? ຄືບໍ່ມີຄົນເວີຍ. ມີຢູ່ທາງນັ້ນເພິ່ນມີ. ນີ້ຄືບັນຍາກາດລ່າສຸດທຸກຄົນ ລິມໂຂງວຽງຈັນ ແຄມແມ່ນ້ຳຂອງວຽງຈັນ. ໂອ້ ຈຸບໆໆ. ບໍ່ຮູ້ແລ້ວ ເສຍວຽກເສຍງານ ເສຍຄູ່ມືດິ. ໂອ້ ມີແຕ່ຄົນຈີນເນາະ. ໂອ້ ໂອ້ ກິນເຫຼົ້າ ເຫຼົ້າຂາວອະ ຂອງແທ້ເລີຍ. ໂອ້ ປີ້ງປາຫັ້ນນີ້ ຂອງເຈີ ປາໄດ້ລະ ຕົວດຽວໜຶ່ງ ປາມັນຫຍັງ? ດຽວຈັກໜ້ອຍເອົາມາ ເອົາຂຶ້ນມາໃໝ່. ອໍ ກິນແບບແຊບ ໆ ຄັກແທ້ແບບນີ້ ຄ່ອຍປີ້ງໄປ. ອໍ ມີຈິ ໂອ້ ຂຶ້ນບໍ່? ໂອ້ ປະມານນີ້. ໂອ້ ມັນໄຫຼຢູ່ໃນນ້ຳ. ຢູທູບ. ໂອ້ ເຂົາເຈົ້າຍັງຢູ່ພຸ້ນຫາປາ. ໂອ້ ອັນນີ້ມີຜັກບົ້ງນີ້ ງາມເດ້ນີ້ນະ. ມີໜ້ອຍເນາະ ມີຫຼາຍນີ້ເກັບໄປຂົ້ວໄດ້ເດ້. ເຮືອປາບໍ່ມາ. ຂຶ້ນຫຼາຍເດ້ ຖືວ່າຂຶ້ນເດ້ທຸກຄົນ ວ່າບໍ່ຂຶ້ນສ່ຳນີ້. ມີແຕ່ຄົນຈີນເຂົາເຈົ້າມາ. ເບື້ອງນັ້ນຍັງມີເຂົາເຈົ້າຟັງເພງຢູ່ ບຶມໆໆໆ. ໝອກ ຂຶ້ນບໍ່ນ້ຳນີ້? ຂຶ້ນຫວາ? ຂຶ້ນຫຼາຍ ຂຶ້ນຫຼາຍຫວາ? ຢູ່ລຸ່ມພຸ້ນຫວາ? ອໍ ເຫັນບໍ່ ອາຍຸເຮົານະ 50 ບໍ່ ນະ ເປັນເຂົາອອກວຽກ ອອກງານ. ຮະ? ຂຶ້ນຢູ່ເນາະເພິ່ນ. ໂອ້ ສ່ວນນີ້ຄົນເບິ່ງ ສ່ວນອັນນີ້ມັນເປັນນັ້ນ ໂອ້ ຕົ້ນຕະກົບນີ້ ງາມເດ້ ເກັບຂາຍໄດ້ເລີຍເດ້ທຸກຄົນ ຖ້າມັນເປັນໝາກມານີ້ເນາະ ໃຫຍ່ຂຶ້ນເລື້ອຍໆເລີຍນີ້ ຕົ້ນໃດກໍບັກງາມໆນະ ເບິ່ງ ເປັນທຸດເປັນທຸດ. ໄປ ອອກໄປລະ. ໂອ້ ຕົ້ນອັນນີ້ບໍ່ເຫັນດົນເລີຍ ແຕ່ກ່ອນເຫັນແຕ່ຢູ່ແຕ່ບ້ານເຮົາພຸ້ນ ອັນນີ້ນະ ຕົ້ນໄມ້ອັນນີ້. ໄປ ຄົນຈີນເຂົາເຈົ້າລົງມາເລາະ ໜ້າຈະເປັນແຂກທົວເນາະ. ຂຶ້ນຫຼາຍຢູ່ນ້ຳເນາະ ນ້ຳຂອງ ເພິ່ນຢູ່ນີ້ເພິ່ນເຫັນຂຶ້ນຫຼາຍ ແຕ່ກ່ອນຢູ່ລຸ່ມເພິ່ນວ່າ. ຄັກແທ້ ໄດ້ມາແລ້ວກໍປີ້ງແກ້ມເຫຼົ້າຂາວ ສຸດຍອດເລີຍ. ເຮົາໄປຍ່າງເລາະເຂດຕະຫຼາດກາງຄືນຕໍ່ເນາະ ບັດນີ້ ເຮົາຕ້ອງເອົາລົດຖີບໄປແລ່ນມ້ຽນນັ້ນແຖວນັ້ນກ່ອນ. ຄົນຈີນເຂົາເຈົ້າກໍລົງມາເລາະເບິ່ງນ້ຳຂອງ ແມ່ນ້ຳຂອງ. ໄປໄດ້ບໍ່ນີ້? ເອົາ ໄປທາງໃດດີ? ທາງນີ້. ເປັນປ່າລ່າສຸດ ປ່າຕະກົບ. ຖ່າຍໃຫ້ທຸກທ່ານ ບາງທ່ານບໍ່ໄດ້ມາເບິ່ງເດ້ນີ້ເນາະ ບໍ່ສູ້ລົງມາໄດ້ ບາງທ່ານກໍໄດ້. ເຮົາກໍນ້ອຍໜັກນ້ອຍໜາທີ່ຈະລົງມານີ້ ມາກໍອັບເດດໃຫ້ທຸກຄົນໄດ້ເບິ່ງໄດ້ຊົມໄປ. ຈຸບ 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 ມື່ນດີເດ້ ດິນອັນນີ້ນະ ຂີ້ຕົມແກມຊາຍນະ. ເຕັດ ເຕັດ ເຕັດ. ສຽງນົກຮ້ອງ ສຽງຈິລີດຮ້ອງ. ໂອ້ ຖ້າເຂົາເຈົ້າເອົາຜັກບົ້ງ ເອົາຜັກບົ້ງມາຫວ່ານປາໄວ້ ຄືຊິໄດ້ກິນຢູ່ທຸກຄົນ ເອົາແກ່ນມັນນະ. ນີ້ບ່ອນເພິ່ນເຮັດໃໝ່ໆນີ້ ເອົາມາຫວ່ານຖິ້ມຊະເນາະ ມັນແຜ່ເດ້ ພໍໄດ້ເກັບຄົວເດ້ ຄົວຜັກບົ້ງໄຟແດງ. ຈຸບໆໆ ຕະຫຼາດລົງນີ້ບໍ່ໄດ້ເດ້ ລົມ. ອາໂຍ ອາໂຍ ນີ້ອັນນີ້ ເອົາແກ່ນມັນມາຫວ່ານປະຖິ້ມໄວ້ນີ້ນະທຸກຄົນເນາະ. ແລ້ວກໍເປັນລວມ ຜູ້ໃດມາເລາະມາທ່ຽວລີ້ນີ້ກໍເດັດໄປຄົວກິນໄດ້ສະບາຍເລີຍ ທຳມະຊາດເດ້. ຫວ່ານໃສ່ແລ້ວກໍເອົາແຕ່ມັນຊິເປັນນະ ຕາມເປັນຕາມເກີດຫັ້ນ. ຄັກເດ້ນີ້ນະ ມີບ່ອນເພິ່ນຂາດຂຶ້ນມາໃໝ່ໆນີ້ ຫວ່ານຊະໃສ່ເລີຍ ໃຫ້ມັນແຜ່ ແລ້ວກໍມາເກັບເອົາບາດນັ້ນ. ຂຶ້ນໄປເທິງພຸ້ນຕໍ່ເລີຍ. ອັນນີ້ເປັນບັນຍາກາດລ່າສຸດ. ໂອ້ ໂຮງແຮມອາມາລີຫັ້ນ ມີຄົນແຂກເຂົ້າຢູ່ຫຼາຍຢູ່ເດ້ ເບິ່ງຫ້ອງເນາະ ໄຟຮຸ່ງຢູ່ໃນແຕ່ລະຫ້ອງ. ຕູ້ກຳລັງເຮັດກໍມີ ສອງໂຕນີ້ກຳລັງເຮັດທາງໜ້ານີ້. ໄປຍ່າງເລາະເຂດຕະຫຼາດກາງຄືນບາດນີ້. ວ່າເຮົາຈະໄດ້ຫຍັງ ໄດ້ລອງເບິ່ງເນາະ. ຊື້ເສື້ອອີກບໍ່? ສຸດແລ້ວເຮົາຊື້ເສື້ອສອງໂຕ. ໂອ້ ຂຶ້ນ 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 ຂຶ້ນ. ອອກກຳລັງກາຍແທ້ໆເລີຍທຸກຄົນ. ລົດນີ້ລົງມາຈອດນີ້ເທົ່າໃດບຸ 20 ພັນບໍ? ລົດໃຫຍ່ ຖ້າລົດຈັກຢູ່ເທິງ 10 ພັນ ຫຼືວ່າ 5 ພັນກີບນີ້ແຫຼະ. ບໍ່ໄດ້ຝາກດົນແລ້ວ ລືມລະ. ສ່ວນຫຼາຍເຮົາບໍ່ໄດ້ເອົາລົດມາຈັກມາຝາກ. ຂຶ້ນໄປນີ້ເນາະ. ໂຢ ໂຢ. ໂອ້ ຂຶ້ນໄປລະ. ໂອ້ ເມື່ອຍສົມຄວນ. ເອົາລົດຖີບໄປແລ່ງໄວ້ແຖວທາງໜ້ານີ້ກ່ອນ ກໍໄປຍ່າງເລາະບາດນີ້. ກີ້ເຂົາລົງໄປພຸ້ນ ວ່າຄົນຈີນຍັງຍ່າງຢູ່ພຸ້ນ. ໂອ້ ເມື່ອຍສົມຄວນ. ມື້ນີ້ວັນພຸດ ມື້ນີ້ ເອົາລົດຖີບໄປແລ່ງໄວ້ທາງໜ້ານີ້ກ່ອນ. ໂອ້ ຕົ້ນໄມ້ຂຽວດີເວີຍເນາະ ຍາມນີ້ ຍາມຝົນນີ້ຂຽວງາມດີຢູ່. ລົດຖີບເຮົາປະໄວ້ນີ້ແຫຼະ ໃສ່ກະແຈແລ່ງໄວ້ນີ້. ຕັ້ງນີ້ໄວ້ນີ້ເບິ່ງກ່ອນ ແປງກ່ອນ ແປງລົດຖີບກ່ອນ. ໄປ ຍ່າງເລາະຕໍ່ບາດນີ້ ແລ່ງປະໄວ້ນີ້ລະ. ໂອ້ ຮ້ອນທຸກຄົນເອີຍ. ບັນຍາກາດຍາມແລງຢູ່ທີ່ແຄມຂອງວຽງຈັນ. ຖືກຢູ່ຕິບໍ່ນີ້? ຈຸບ. ຍ່າງເລາະເບິ່ງເນາະ ຍາມແລງບ້ານເຮົາ. ແຕ່ລະເທື່ອເຮົາຂີ່ລົດຖີບກາຍໄປເລີຍ. ອັນນີ້ເປັນຕູ້ຊ່ວຍເຫຼືອນີ້ ນີ້ມີກ້ອງ ກົດນີ້ມັນວິດີໂອຄໍຫາສູນນັ້ນເລີຍເດ້ນີ້ ຕຳຫຼວດ. ໂອ້ ບ່ອນເຕັ້ນນີ້ເພິ່ນມ້ຽນເຄື່ອງລະ ເຕັ້ນອາຣາບິກວ່າ ໂອລິມປິກ ອາຣາບິກ. ຄົນຫຼາຍຢູ່ເດ້. ນັກທ່ອງທ່ຽວເນາະ ເບິ່ງຍ່າງເປັນປຶງເປັນປຶງ ເປັນກຸ່ມເປັນກຸ່ມ. ທ່ຽວຄົນລາວ ຄົນຈີນສ່ວນຫຼາຍ ມີຄົນຈີນໝົດ. ອໍ ທາງລຸ່ມຂາຍຂອງຢູ່ຂອງກິນ ເຄື່ອງຫຼິ້ນເດັກນ້ອຍ. ຖືວ່າຄຶກຄື້ນຢູ່ເດ້ເນາະ. ຄົນກໍຫຼາຍເນາະ ນັກທ່ອງທ່ຽວກໍຫຼາຍ ຄົນລາວເຮົາກໍຫຼາຍ. ໄປເລາະເບິ່ງຕະຫຼາດກາງຄືນບາດນີ້ ແຂກທົວເພິ່ນມາບັກຫຼາຍໆ. ລົງຍ່າງໄປເລາະເບິ່ງເຂດຕະຫຼາດກາງຄືນພຸ້ນບາດນີ້. ໂອ້ ອັນນັ້ນເຂົາເຈົ້າຖ່າຍທຳເດ້. ເມື່ອຍ ຫາຍ່າງໄປລຸ່ມ. ຍ່າງເລາະໄປທາງນີ້ ແລ້ວກ່ຽວເຂົ້າໄປທາງເບື້ອງສີຫອມ ຍ່າງເລາະກາງຄືນເບິ່ງ. ເຄື່ອງນຸ່ງນີ້ມີຫຼາຍຢ່າງຢູ່ເດ້ ເສື້ອຜອກເສື້ອຜ້າ ຜູ້ຍິງຜູ້ຊາຍ. ຄົນລາວເຮົາກໍມາເລາະຫຼາຍຢູ່ເນາະ. ຄົນຫຼາຍເດ້. ໄປທາງໃດດີ? ໄປທາງນີ້ເນາະ. ໂອ້ ເຮົາຂີ່ລົງໄປລຸ່ມພຸ້ນລະຮ້ອນເລີຍ. ພໍ່ຄ້ານີ້ ຄົນຫວຽດນາມກໍຫຼາຍຢູ່ເດ້. ຄົນຫວຽດນາມ ຄົນລາວເຮົາ ແລ້ວກໍຄົນລາວສູງ ພໍ່ຄ້າຢູ່ນີ້. ຄົນຈີນນີ້ຍັງບໍ່ຫຼາຍປານໃດ. ອອກໄປທາງນີ້ລະ. ບໍ່ໄດ້ໂຕນຈັກເທື່ອ ບໍ່ເຄີຍໂຕນ. ວ່າຊິເລາະໄປທາງນັ້ນ ບໍ່ໄປລະ. ນີ້ກໍຝາກລົດຢູ່ນີ້ກໍມີ ຖາມກຳມະການເພິ່ນຢູ່ນີ້. ເບື້ອງຖະໜົນພະຍາຟ້າງຸ່ມ ເຈົ້າຟ້າງຸ່ມເນາະ. ລົດບໍ່ຫຼາຍປານໃດມື້ນີ້. ເບື້ອງນັ້ນວັດ ດ້ານໃນເພິ່ນຈະເປັນຈອດແບບຈອດລົດຈອດຫຍັງຫັ້ນນະ ຝາກລົດຝາກຫຍັງເນາະ. ຈອດຢູ່ແຄມທາງ ຄືລົດນ້ຳກ້ອນຈອດນີ້ຈະຫ້າມຈອດ 16 ໂມງ 00 ຫາ 21 ໂມງ 00 ເນາະ ເພິ່ນບໍ່ໃຫ້ຈອດ. ຖ້າຈອດເພິ່ນກໍປະກາດ ແຕ່ວ່າອັນນີ້ເຂົາເຈົ້າຈອດ ອັນນີ້ເຂົາສົ່ງເຄື່ອງໄປ ສົ່ງນ້ຳກ້ອນລົງ ບາດດຽວເຂົາກໍໄປລະນີ້. ເບື້ອງນັ້ນຈອດໄດ້ເນາະ ແຕ່ວ່າເບື້ອງນີ້ເພິ່ນບໍ່ໃຫ້ຈອດ. ຍ່າງເຂົ້າໄປທາງສີຫອມພຸ້ນເນາະ. ຍ່າງເບິ່ງບັນຍາກາດ. ໂອ້ ຫາຍໃຈໃຫຍ່ເລີຍເຮົາກໍໄດ້. ທາງໜ້າອາເມຊອນນີ້ເຂົາເຈົ້າວ່ານະ ເປີດແລ້ວເດ້. ຕອນນັ້ນເຂົາເຈົ້າປິດປັບປຸງ. ນີ້ລົດເຂົາເຈົ້າເຂົ້າໄປຝາກຢູ່ໃນວັດ. ມີຫຼາຍຈຸດຢູ່ເນາະ ຝາກລົດ ລົດຈັກລົດໃຫຍ່ນີ້. ຍ່າງເຂົ້າໄປທາງສີຫອມ. ລົດມາ ລໍຂ້າມທາງກ່ອນ. ຈຳໂບ້ສາມລໍ້ຈອດຢູ່ນີ້ເຕັມ. ໂອ້ ອັນນີ້ໄດ້ປະມານນີ້ແຫຼະ ທາງເພິ່ນເຮັດໃໝ່. ໂອ້ ຈຳໂບ້ຈອດຢູ່ນີ້ຫຼາຍເວີຍ ຈຳໂບ້ຕຸກໆ. ຍັງບໍ່ທັນແລ້ວເສັດສົມບູນເທື່ອ. ບັນຍາກາດລ່າສຸດປະມານນີ້ແຫຼະທຸກຄົນເອີຍ. ນີ້ແຫຼະ ຍ່າງເລາະເບິ່ງ. ຕອນນີ້ຍັງຍ່າງໄປສີຫອມ ໄປຕະຫຼາດກາງຄືນບ່ອນເຂົາເຈົ້າຂາຍເຄື່ອງພຸ້ນ. ໄປຍ່າງເລາະເບິ່ງບັນຍາກາດ ອັບເດດເບິ່ງວ່າເປັນຈັ່ງໃດ ອັບເດດເລື້ອຍໆ. ຊຸມື້ຂີ່ລົດຖີບ ມື້ນີ້ຄິດວ່າຊິຍ່າງເອົາ. ໂອ້ ນີ້ເຂົາເຈົ້າຕິດກະໂຫຼໜາເດ້ເນາະ ຕິດກະໂຫຼໃສ່ແບບນີ້. ໂອ້ ນີ້ຈັກປັ່ນໄຟນີ້ຂອງຕົວໃດ? ຂອງຕົວນີ້ຫວາ ຂອງແຮມທາງໜ້ານີ້ຫວາ? ໂອ້ ຂອງຫຼັກ BTL ຂອງຫຼັກສັນຍານພຸ້ນຕິບໍ? ຈັກປັ່ນໄຟຂອງໂບ ເສົາສັນຍານຫັ້ນເນາະ. ນີ້ ອັນນີ້ຕິດ ອັນນີ້ໄດ້ປະມານນີ້ລະ ຕິດກະໂຫຼນີ້ ຫຼູຫຼາ. ຮ້ານນີ້ງາມໂລ ເຮັດໃໝ່ແລ້ວນີ້ ປັບປຸງໃໝ່. ໂອ້ ຍ່າງເລາະເບິ່ງຍາມຄ່ຳຄືນກໍເປັນອີກແບບໜຶ່ງ ຕອນຄ່າແລງກໍເປັນອີກແບບໜຶ່ງ. ຖ້າເພິ່ນເຮັດຕົວນີ້ແລ້ວພຸ້ນແຫຼະ ມັນຈຶ່ງຈະເປັນສີສັນເຂົ້າມາແບບໂອເຄ. ນີ້ເປັນຮ້ານອາຫານ ລາຍການອາຫານຢູ່ໃນປະມານນີ້ແຫຼະ. ໃສ່ເປັນພາສາອັງກິດໄດ້ເນາະ 68 ເລີ່ມຕົ້ນ 79 40 ເທົ່າໃດກໍມີເນາະ ແລ້ວແຕ່ເຮົາຊິເລືອກກິນ. ນີ້ມີຫຼາຍແນວຢູ່ ເມນູຫຼາຍລາຍການ. ໂຣຕີ ໂຣຕີກ້ວຍ ເປັນຄົນຕ່າງປະເທດເພິ່ນເຮັດ. ອ້າ ເພິ່ນຕິດກະໂຫຼໄດ້ຫຼາຍແລ້ວ. ໂທນຳ. ຜູ້ຄົນເຂົາເຈົ້າກໍຍ່າງໄປຍ່າງມາ ນັກທ່ອງທ່ຽວ. ຄົນຈີນ. ໂອ້ ນີ້ກຳລັງແປງ ໄປໄດ້ຢູ່ບໍ່? ທໍ່ນ້ຳທໍ່ຫຍັງ ມາລົງໂຄງຂ້າງ. 지금 싸움해요. ນີ້ນ້ຳ ຍ່າງໄປພຸ້ນເລີຍ. ຈົກຫຼາຍເນາະ ເລິກເດ້. ຖ້າເພິ່ນເຮັດແລ້ວພຸ້ນແຫຼະ ຈຶ່ງມາເລາະເບິ່ງຈະເປັນງາມສ່ຳໃດປະມານໃດ. ຕອນນີ້ກຳລັງປັບປຸງ ກຳລັງແປງຢູ່. ຮ້ານອາຫານເກົາຫຼີຢູ່. ອໍ ສອດໃສ່ຖະໜົນເສດຖາທິລາດ. ໂອ້ ອັນນີ້ ໄປ ໂອ້ ນີ້ເຂົາເຈົ້າຕັດເບິດເລີຍຕົ້ນໄມ້ນີ້ເນາະ ຕັດອີກ ໃຫ້ມັນໃຫຍ່ຄືນນີ້ກໍໃຊ້ເວລາຫຼາຍພໍສົມຄວນເດ້. ຫຼາຍປີເດ້ ຈຶ່ງຈະເປັນງ່າໃຫຍ່ນະ ແຕ່ວ່າເປັນພຸ່ມແຕກອອກມານ້ອຍໆ ມັນມີຢູ່ ແຕ່ມັນຈະບໍ່ຕາຍງ່າຍໆເນາະ. ບາງຄົນວ່າ ຢ້ານຕົ້ນໄມ້ມັນຕາຍນະ ມັນຈະບໍ່ຕາຍດອກ ເພາະວ່າມັນຮາກມັນແບບ ເຂົາເຈົ້າ ເພິ່ນມີວິຊາການຂອງເພິ່ນນະ ເພິ່ນຮັບອອກລົງເພຈລົງຫຍັງເນາະ ເພິ່ນຮັບປະກັນວ່າຕົ້ນໄມ້ດັ່ງກ່າວຈະບໍ່ຕາຍ ແມ່ນຫຍັງປະມານນີ້ແຫຼະເພິ່ນເວົ້າ. ຮ້ານອາຫານເດີ ກັກບັກ ກັກບັນ ກັກບັບ ສາຂາ 1. ເກົາຫຼີ ຮ້ານອາຫານເກົາຫຼີ. ໂອ້ ອັນນີ້ຕິດກະໂຫຼມາແລ້ວນີ້ ເຫັນບໍ່? ຮັບສະໝັກໝໍນວດຈຳນວນຫຼາຍ. ໂອ້ ຮ້ານນວດຫຼາຍໄວ້ກິນນີ້ເນາະ ເຕັມເລີຍ. ຍ່າງເລາະ ເມື່ອຍຂາເມື່ອຍຫຍັງກໍມານວດໄດ້ ເຕັມເລີຍ. ນີ້ທຸກຄົນ ສະພາບລ່າສຸດ ອັບເດດໃຫ້ທຸກຄົນໄດ້ເບິ່ງປະມານນີ້ແຫຼະ. ກອກໆ ເຂົ້າມາພີ້ເລີຍ. ຈຶບ ແບບນີ້. ຖ້າເພິ່ນເຮັດທາງນີ້ແລ້ວພຸ້ນນະ ແຂກຄົນຈຶ່ງຈະມາຫຼາຍ. ຕອນນີ້ມັນຍັງບໍ່ສະດວກປານໃດເນາະ ຜູ້ຄົນກໍຈະຍັງບໍ່ມາ. ບັນຍາກາດລ່າສຸດທຸກຄົນເອີຍ ກໍມີຄົນມາເລາະ ມາເລາະມາຍ່າງຫຼາຍຢູ່ແລ້ວເນາະ. ສະພາບລ່າສຸດມື້ນີ້ທຸກຄົນ ວັນທີ 25 ເດືອນ 6 2025 ຕິດກະໂຫຼໄດ້ປະມານນັ້ນ. ຮ້ານຂາຍເຄື່ອງກໍຫຍັບເຂົ້າໄປແບບນີ້. ເລີ່ມຈະເຂົ້າສູ່ພາວະປົກກະຕິລະ. ທຸລຽນກໍມີ. ຄົນຫຼາຍ. ປະມານນີ້ແຫຼະທຸກຄົນ ລ່າສຸດ ທາງຫຼັງປະມານນັ້ນເນາະ ໄດ້ປະມານນີ້ແຫຼະ. ໄປ ເຂົ້າໄປເລາະເບິ່ງໃນແລ້ວກໍກ່ຽວອອກ ບໍ່ໄດ້ມາເລາະດົນເຕີບແລ້ວເດ້ ຫຼາຍຂອງຢູ່ຂອງກິນນີ້. ປາໝໍ້ ປາໝຶກ ຄົນລາວກໍມີ ນັກທ່ອງທ່ຽວກໍມີ ຫຼາຍໆ. ບິ່ງໂດຍລວມໆໄປ ເບິ່ງແບບລວມໆໄປ. ຖືວ່າຄົນຫຼາຍຢູ່ເດ້. ມີຫຼາຍຢ່າງ ອາຫານການກິນເນາະ. ໂອ້ຍ ປັ່ນກະດົກກະໂດ. ຄົນຫຼາຍ. ລໍເບິ່ງບັນຍາກາດສົດ. ບຶບ ມາທາງນີ້ ຫຼາຍຊອກຫຼາຍຊອຍເນາະ. ນີ້ກໍມີ ໂອ້ ມາເບິ່ງໂຊນເບິ່ງນີ້ເນາະ. ສະພາບລ່າສຸດທຸກຄົນເອີຍ ອັບເດດ. ທາງນີ້ຍາວລົງໄປປະມານນີ້ແຫຼະ ລ້ຽວກັບແລ້ວ ເພິ່ນບໍ່ລົງໄປທາງນັ້ນແລ້ວເດ້. ເລາະກັບຄືນໄປລະ. ນີ້ເປັນສະພາບບັນຍາກາດລ່າສຸດ. ໂອ້ ລົດເຂົາເຈົ້າມາໄປທາງນີ້ຊະ. ນີ້ເພິ່ນຕິດອັນນີ້ໝົດ ກະໂຫຼແບບນີ້ ອັນນີ້ ແຕ່ວ່າຍັງບໍ່ແລ້ວເທື່ອ. ຖ້າເພິ່ນເຮັດແລ້ວພຸ້ນແຫຼະ ມັນຈຶ່ງຈະສົມບູນແບບເນາະ. ຮ້ານຂາຍຢາວັດທະນາ ຢາລາວເນາະ ອັນນີ້ເນາະ. ໜ້າຈະເປັນໂຮງແຮມ ອັນ ໂຮງແຮມບ້ານພັກ. ໂອ້ ປະມານນີ້ແຫຼະທຸກຄົນ ຄລິບວິດີໂອນີ້. ເຂົ້າໄປ ໄປນັ່ງກິນກັນໄດ້. ໄປຍ່າງທາງນີ້ເນາະ ກ້ຽວລົງທາງນັ້ນພຸ້ນ. ເອີ້ນວ່າຍ່າງເລາະນະຄລິບນີ້ນະ ຄືທ່ານຜູ້ຊົມມາເລາະເອງນີ້ແຫຼະ ເລາະເບິ່ງບັນຍາກາດ. ວ້າ ຄົນກໍມາຫຼາຍຢູ່ເດ້. ຖ້າເພິ່ນເຮັດແລ້ວ ຄົນແຮ່ງຊິມາຫຼາຍ. ແລນມາກ ຈຸດແລນມາກຂອງວຽງຈັນແຫຼະເຂດນີ້ນະ. ໝາກໝອກໝາກໄມ້ ດີມ ດີມາກຢູ່ນີ້ກໍມີເນາະ. ຫຼາຍສາຂາເຕີບເດ້ດີມາກນີ້. ອັນນີ້ເປັນຮ້ານມາຫຍັງອັນນີ້? ໂອ້ ຫຼາຍຮ້ານຍັງປິດຢູ່ ຫຼາຍຮ້ານກໍເປີດເນາະ. ຖ້າມັນແລ້ວແບບເສັດສົມບູນພຸ້ນແຫຼະ ເຂົາເຈົ້າເຍົາ ຈຶ່ງຈະມີຄົນມາເລາະມາຫຼິ້ນ ຂາຍເຄື່ອງຂາຍຂອງເຕັມຮູບແບບ. ຕອນນີ້ມັນກໍຮ້ານປິດຮ້ານເປີດ ຍັງຢູ່ໃນຊ່ວງການກໍ່ສ້າງທຸກຄົນເອີຍ. ນີ້ພາທຸກທ່ານເລາະເບິ່ງບັນຍາກາດສົດໆ. ຜູ້ຄົນໄປມາກະມີຢູ່ເນາະ ແຕ່ກະວ່າບໍ່ມີກະມີ ວ່າບໍ່ຫຼາຍກະຫຼາຍ ມັນຫຍັງປະມານນີ້ນະ ກະຖືວ່າ ໂອ້ ມີປະມານຄືທຸກຄົນເຫັນນີ້ແຫຼະ. ເບື້ອງນີ້ຍັງຍາວໄປ ລົດຕິດ. ບັນຍາກາດລ່າສຸດ ໂອ້ ຈຳໂບ້ນີ້ເຕັມເລີຍ ສາມລໍ້. ໄປ ເລາະໄປທາງນີ້ຕໍ່ ຍ່າງເລາະເນາະ. ອັນນີ້ມັນຫຍັງ? ປີ້ງໝູ. ອັນນີ້ຈັນຫອມສອງ ຈິໝາງ. ໂອ້ ເຮົາອັນ ຍ່າງເລາະແບບນີ້ນີ້ກໍເປັນອີກບັນຍາກາດໜຶ່ງເດ້ທຸກຄົນ ບໍ່ຄືຂີ່ລົດຖີບ ຂີ່ລົດຈັກລົດໃຫຍ່. ຍ່າງເລາະໄດ້ແບບໜຶ່ງ ຂີ່ລົດຖີບໄດ້ອີກແບບໜຶ່ງ ຂີ່ລົດຈັກໄດ້ອີກແບບໜຶ່ງ. ແຕ່ວ່າເຮົາວ່າຍ່າງເລາະນີ້ຄັກກວ່າ ມັນຈະສຳຜັດແບບກົມກືນແບບທຳມະຊາດຫຼາຍ ສຳຜັດແບບສະຖານທີ່ດັ່ງກ່າວໄດ້ຫຼາຍນະ. ໂອ້ ຮ້ານອາຫານຈີນຫວາ. ຢູ່ ມ.3 ຢູ່ຫ້ອງບັກວິດ. ກິນເຂົ້າ ອາຫານຈີນເດ້. ອາຫານຈີນນີ້ກະຈາຍໄປຫຼາຍລະ ໃນຂອບເຂດນະຄອນຫຼວງວຽງຈັນນີ້. ນີ້ກໍອາຫານຈີນ ເຂົ້າມັນໄກ່ ຫຼາຍເລີຍ ເຂົ້າມັນໄກ່. ອາຫານລາວກໍມີ ອາຫານຈີນກໍມີ ແລ້ວແຕ່ຈະເຂົ້າ. ອັນນີ້ກະເພົາ ອາຫານລາວເດ້ນີ້ ອາຫານລາວເນາະ ອາຫານລາວ ອາຫານຈີນ. ໂອ້ ແລ້ວແຕ່ຊິເລືອກຊີມທຸກຄົນເອີຍ ຫຼາກຫຼາຍ ອາຫານລາວໆເຮົາ. ລົດມາຫຼາຍ. ໂອ້ ເບື້ອງນັ້ນຄົນຟ້າຄືວ່າຄຶ້ມເນາະ. ຍັງເປັນແບບນີ້ຢູ່ເດີ ຍັງກໍ່ສ້າງທຸກຄົນເອີຍ. ຖ້າເພິ່ນເຮັດແລ້ວແປງແລ້ວພຸ້ນແຫຼະ ມັນຈຶ່ງຈະໂອເຄນະ. ໄຄນີ້ລົງໄປກຳລັງເຮັດຢູ່ ລົດເຂົາເຈົ້າມາເລີຍ ຂ້າມໄປແລ້ວນະ. ຍ່າງໄປນີ້ສອດໃສ່ແຄມຂອງພຸ້ນເລີຍບັດນີ້. ຈັກນາທີແລ້ວທຸກຄົນ ຄລິບນີ້? ໂອ້ 44 ນາທີ. ເບິ່ງແບບຣຽວທາມ. ໂອ້ ເບື້ອງນັ້ນເຂົາເຈົ້າຍັງໃຫ້ເຊົ່າຢູ່ເດ້ເນາະ. ເຂດເມືອງຈັນທະບູລີນີ້ ຍ່າງເລາະທ່ອງທ່ຽວສຳຜັດວິຖີຊີວິດຂອງຄົນທ້ອງຖິ່ນນີ້ ສ່ວນຫຼາຍຍັງຈະເປັນຮັກສາແບບເອກະລັກແບບລາວໆໄດ້ຫຼາຍຢູ່ເນາະ. ຍັງເປັນແບບວິຖີຊີວິດຂອງຄົນລາວເຮົານະ ຍັງຫຼາຍຢູ່. ຮ້ານອາຫານກໍຂອງລາວເຮົາຫຼາຍຢູ່. ແຕ່ຖ້າໄປເຂດຊັງຈຽງນີ້ຈະເປັນແບບສະໄຕຂອງຄົນຈີນເລີຍ ຮ້ານອາຫານມາຫຍັງຕ່າງໆ. ແຕ່ວ່າເຂດນີ້ນີ້ຍັງເປັນແບບລາວໆເຮົາຢູ່ ເປັນແບບທ້ອງຖິ່ນພື້ນບ້ານເຮົາຢູ່. ຫຼາຍຈຸດຫຼາຍບ່ອນມັນກະແຕກຕ່າງກັນໄປ ເປັນປະມານນີ້ແຫຼະທຸກຄົນເອີຍ. ແຕ່ເຂດຊັງຈຽງຫັ້ນ ແຕ່ກ່ອນມັນກະເປັນທົ່ງໄຮ່ທົ່ງນາຫັ້ນແຫຼະ ແຕ່ຕົວເມືອງວຽງຈັນແທ້ກະຄືໜ້າຈະຢູ່ໃນຂອບເຂດນີ້ນີ້. ແຕ່ວ່ານັກລົງທຶນເຂົາເຈົ້າມາຢູ່ຫຼາຍແລ້ວ ມັນກະເລີຍກາຍເປັນຕົວເມືອງໃຫຍ່ຫັ້ນ ເປັນເມືອງເສດຖະກິດຫັ້ນນະ ຫຍັງປະມານນີ້ຫັ້ນແຫຼະ. ຍັງຫຼາຍຈຸດຫຼາຍບ່ອນທີ່ເຂົາເຈົ້າເຂົ້າມາສ້າງເປັນເມືອງເສດຖະກິດນະ ຄົນຈີນເພິ່ນມາຢູ່ຫັ້ນ. ນີ້ເຮົາຍ່າງນີ້ອອກໄປໜ້ອຍໜຶ່ງກໍສອດໃສ່ທາງແຄມຂອງລະ. ເຮົາກໍເອົາລົດຖີບ ແລ້ວກໍຊິໄດ້ກັບບ້ານແລ້ວບັດນີ້ທຸກຄົນເອີຍ. ສຳລັບແລງມື້ນີ້ກໍເກັບພາບອັບເດດ. ໂອ້ ນີ້ຮ້ານຫຍັງເຂົາເຈົ້າ ໂອ້ ຄົນຫຼາຍເວີຍ ເຄື່ອງໄອທີຫວາ ພວກເຄື່ອງໂທລະສັບບໍ. ເອົາມາແຕ່ລະເທື່ອຄົນເຕັມຕະຫຼອດເລີຍ ຮ້ານໂຕນີ້ນະ ຄົນມາຊື້ດີເວີຍ ເຂົາເຈົ້າຂາຍຖືກຫວາ. ຂາຍເຄື່ອງ ໂກບໂທລະສັບ ເຄສໂທລະສັບ ບໍ່ແມ່ນຫຍັງຕ່າງໆໄປ ອຸປະກອນເສີມ. ທາງນັ້ນໂຮງແຮມອາມາລີວຽງຈັນ ອາມາລີ ອາມາລີນີ້ມີຫຼາຍສາຂາເດ້ເຮົາ ຫຼາຍທ່ານທີ່ເປັນນັກທ່ອງທ່ຽວ ນັກເດີນທາງກໍໜ້າຈະຮູ້. ໂຮງແຮມ ເລື່ອງໂຮງແຮມ ບ້ານພັກ ອາພາດເມັນນີ້ຕ່າງໆນີ້. ນີ້ແຫຼະທຸກຄົນ ຍ່າງເລາະເຂດເມືອງຈັນທະບູລີນະ ລົງໄປທາງແຄມຂອງແດ່ ແລ້ວກໍຂຶ້ນມາເລາະເຂດໃນເມືອງແດ່ ຈາກຈຸດທີ່ກຳລັງປັບປຸງແດ່ ຈາກຈຸດທີ່ບໍ່ປັບປຸງແດ່. ຈຸດນີ້ຍັງບໍ່ປັບປຸງຫຍັງ ທາງນີ້ຍັງປົກກະຕິຢູ່ເນາະ ແຕ່ເຂດທາງນັ້ນພຸ້ນແຫຼະເພິ່ນເຮັດໃໝ່. ອັນນີ້ໜ້າຈະຍັງແບບນີ້ແຫຼະ. ນີ້ເພິ່ນຂາຍຮູບພາບແຕ້ມຫຍັງຕ່າງໆນີ້ ເປັນໄມ້ແກະສະຫຼັກຮູບພາບແມ່ນຫຍັງຕ່າງໆເນາະ ລາວໆ. ຮູບແຕ້ມຮູບພາບໄປຕິດຢາວຕິດເຮືອນ ໂອ້ ງາມໄປອີກແບບ. ຈັກຊັ້ນຫວາໂຮງແຮມໂຕນີ້ ເຮົານັບເບິ່ງເດີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 ກັບຊັ້ນດາດຟ້າເນາະ. ເບື້ອງນີ້ກຳລັງແປງຢູ່ເພິ່ນ ເພາະວ່າທາງໜ້ານີ້ຂາຍຂອງຢູ່ຂອງກິນຫຼາຍເຕັມເລີຍ. ປີ້ງໄສ້ ອັນນີ້ຊຸດເທົ່າໃດ? ເອົາຊຸດໜຶ່ງເລີຍ ເອົາໃສ່ ຫຶ? ເອົາຊຸດໜຶ່ງຫວາ? ແມ່ນແລ້ວ ເອົາໃສ່ນີ້ ແລ້ວກໍປົນອັນນີ້ ປົນອັນນີ້ໜ້ອຍໜຶ່ງ. ໂອເຄ ວ່າຫຼາຍ ນັ້ນແມ່ນຫຍັງ? ນົກກໍມີ. ອໍ ລໍຖ້າລາວ. ໂອ້ ອັນນີ້ເບຍ ເບຍແລ້ວ. ຊື້ ໂອເຄ ປິດກ່ອນທຸກຄົນ. ໃສ່ກັບໝູບໍ່ປຸ້ນ. ຈັດຈຸດ. ເອົາໃຫ້ໝູ່ປຸ້ນນະມາ. ແມ່ນ. ແມ່ກິນຄືກອກຄືໄກ່ຢາກກິນນະມາ. ສຸກແລ້ວ ບໍ່ສຸກ ຕົ້ມເກືອບບໍ່ສຸກ. ເອົານີ້ບໍ່? ອັນນີ້ກໍໄດ້. ອັນນີ້ຫວາ? ແມ່ນ ມັນສາມຊັ້ນ. ອັນນີ້ເອົາເທົ່າໃດ? 5000. ເອົາ 3000. 5000. ເອົາ 5000. ເມື່ອກີ້ເຮົາໂອນ 55. ໂອນ 55,000. ແມ່ນ. ໂອນແລ້ວເດ້ ໂອນແລ້ວ. ໂອນແລ້ວ 55 ເບິ່ງເຂົ້າບໍ່ເຂົ້າ ຂອງເຮົາເຂົ້າແລ້ວ. ໄສ້ຫູໝູ ຂອງກິນແລງມື້ນີ້ເນາະ ເຂົ້າ 5000 ກີບ ຄົນດຽວພໍແຮງແລ້ວ. ຄົນເຂົາເຈົ້າຊື້ໝາກພ້າວ ຂະ ຂົາເຈົ້າກໍຊື້ແລ້ວກໍນັ່ງກິນຢູ່ນີ້ກໍມີ. ເບຍ ເຫຼົ້າ ນ້ຳ ເປັບຊີ ເຂົ້າແລ້ວ. ໃຊ່ ໄປຕໍ່ ໄປຕໍ່. ໂອ້ ຫຼາຍເນາະ ແນວກິນເນາະ. ໂອ້ ໝໍ້ຄໍໝີ່. ນັກທ່ອງທ່ຽວເຂົາເຈົ້າກໍເລາະຢູ່ແບບນີ້ ມາເລາະຊື້ແນວຢູ່ແນວກິນ ຫຼາຍເນາະ ທັງຄົນລາວ ຄົນຕ່າງປະເທດ ຜູ້ມາຫຼິ້ນມາທ່ຽວ ຫຼາຍ ອາຫານການກິນນະ ທ່ານຊິເລືອກຊື້ ເລືອກຈ່າຍ ເລືອກກິນ ແລ້ວແຕ່ຜູ້ມັກແບບໃດແບບໃດ. ອໍ ໄປເອົາລົດຖີບແລ້ວກໍກັບຫ້ອງກັບຊ່ອງລະ ເຮົາກໍໄດ້. ໄຂ່ຫຼອກ ໄຂ່ລູກ ລູກສອກ ລູກຊີ້ນ ນ້ຳປັ່ນ ຈອກເທົ່າໃດອັນນີ້? ອໍ ໂອ້ ຈອກໜຶ່ງ 30,000 ກີບ ປັ່ນໝາກໄມ້ເນາະ ລອບລະ 30 ໂອ້ ຍັງຍາວລົງໄປພີ້ 30,000 ກີບ ຄືດຽວໝົດເລີຍນີ້ ລຽບໄປ. ພໍແລ້ວທຸກຄົນເອີຍ ຫຼາຍແລ້ວ. ໂອ້ ນີ້ໜໍ່ໄມ້ເນາະ ຕົ້ມໜໍ່. ພໍລະ ໂອເຄ ຍາວ ຂ້າມທາງແລ້ວກໍກັບລະ. ໄດ້ປີ້ງໄສ້ໄປກິນແລງ. ລົດໄປທາງນີ້ປະມານນີ້ເດີ. ອັນນີ້ລົງໄປທາງນີ້ ຍາວໄປພຸ້ນແຫຼະ. ຍາວສົມຄວນຄລິບວິດີໂອນີ້ເນາະ ປະມານນີ້ແຫຼະທຸກຄົນ. ຊື້ນ້ຳໝາກກ້ຽງໃຫ້ປ໋ອງໜຶ່ງກ່ອນ. ໂອ້ ຮ້ອນຫຼາຍ ຍ່າງເລາະກໍໄດ້. ໜຶ່ງເທົ່າໃດ? 10,000 ກີບ 10,000 ອັນດຽວ. ໂອ້ ຊື້ນ້ຳສົ້ມອີກປ໋ອງໜຶ່ງ 10,000 ກີບ ນ້ຳໝາກກ້ຽງ. ໂອ້ ລົດຈັກຫຼາຍເນາະ ເຈົ້າມາເລາະມາທ່ຽວຫຼິ້ນຫຼາຍຢູ່ມື້ນີ້. ອາຫານແລງເຮົາງົບມື້ນີ້ປະມານເທົ່າໃດເກາະ? 55 65,000 ເນາະ. ຮອດລົດລະ ລົດເຮົາຈອດຢູ່ທາງໜ້ານີ້ບໍ? ເອົາ ຄລິບນີ້ປະມານນີ້ຊະທຸກຄົນ. ຂອບໃຈທຸກທ່ານທີ່ເຂົ້າຕິດຕາມຮັບຊົມເນາະ. ໄວ້ພົບກັນໃໝ່ໃນຄລິບວິດີໂອຖັດໄປທຸກຄົນ.